ຕອກລົງແລ້ວກໍ ແລ້ວຈຶ່ງມາກົບທີຫຼັງເນາະ. ໂດຍ. ໂອ້ ເອົາ ອັນນີ້ສູດພີ່ນ້ອງເນາະ. ເອົາເປັນຫົວຊະເນາະ ເອົາຫົວ 10 ຊະ. ເອົາຈັກ 10 ລ້ານເນາະ. ໂດຍ. 10 ລ້ານ ແລ້ວກໍເຫຼືອຢູ່ 16 ເນາະ. ໂດຍ ໂດຍ. ໂອ້ ແຕ່ເຊົ້າເລີຍຊ່າງເຮົາກໍເນາະ. ແຕ່ເຊົ້າ ອໍ ດຸເດືອດຂະໜາດເລີຍ. ເອົາ ບຸກລຸຍນຳກັນເນາະ ອີກບໍ່ດົນບໍ່ນານ ຕາມທີ່ຄາດໄວ້ນີ້ ຄິດວ່າປະມານຈັກມື້ພໍ ສະເພາະຊຸດເທິງ? ໄດ້ບໍ່ 10? ຮະ? ເພາະວ່າມື້ນີ້ກະຢູ່ໃນຂັ້ນຕອນເລີ່ມເຮັດຫຍັງກໍພໍ? ຊິມາວົງກົບຕັ້ງເສັ້ນ. ອໍ ເຂົ້າເສັ້ນ ອັນຕັ້ງວົງກົບເນາະ. ຕັ້ງວົງກົບແລ້ວກໍ ເຂົ້າຝາເນາະ. ເຂົ້າຝາ ເຂົ້າຝາແລ້ວກໍຖືວ່າມັນກໍຈະແລ້ວ ກໍຕິດບານເນາະ. ແຕ່ຄັນໄດ້ມັນຕິດບານ ຕິດບານບັນໄດເນາະ. ມັນກໍງານເບົາໂຕນັ້ນ. ເອົາ ເພາະວ່າອັນແປ້ນນີ້ກໍແລ້ວແລ້ວເດ້ນີ້ນະ ພີ່ນ້ອງເອີຍ. ແລ້ວ ຮຽບຮ້ອຍແລ້ວ ມີແຕ່ວ່າກົບແຕ່ງເລັກໆນ້ອຍໆເນາະ ເທິງໆກະ ເນາະ. ເອົາ ຫັ້ນແຫຼະພີ່ນ້ອງ ລຸ້ນຊົມຕິດຕາມເບິ່ງນຳກັນເນາະ ອີກບໍ່ດົນບໍ່ນານ. ມື້ນີ້ກະວັນທີ 30 ແຫຼະ ອາດຊິຢູ່ໃນຊ່ວງປະມານ ເຕັມທີ່ກໍປະມານວັນທີ 5 ທີ 6 ພີ່ນ້ອງເນາະ. ລຸ້ນຊົມເບິ່ງນຳກັນ ເດືອນໜ້າຊັ້ນພີ່ນ້ອງເນາະ. ຖືວ່າ ອັນນ່າ ຕິດຕາມມານຳກັນກະປະມານເກືອບ 4-5 ມື້ແລ້ວເນາະພີ່ນ້ອງເນາະ ສຳລັບທາງບ້ານຫຼັງນີ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາ ກັບເຂົ້າມານີ້ແຫຼະພີ່ນ້ອງເນາະ ມາຢ້ຽມຢາມອັບເດດໃຫ້ທາງປ້າລຸງ FC ເຮົາ ແລ້ວກະທາງຜູ້ໃຫຍ່ທີ່ມີສ່ວນຮ່ວມນຳກັນເບິດສູ່ຜູ້ສູ່ຄົນເນາະ. ມາຕິດຕາມເບິ່ງນຳກັນຜົນງານ ທາງຊ່າງກໍກຳລັງດຳເນີນການເນາະ. ມື້ວານນີ້ມາແຈ້ງຍອດສົມທົບເພີ່ມເນາະ ສຳລັບທາງນ້ອງປັອບພີ່ນ້ອງ. ທາງອ້າຍເພິ່ນວ່າໃຫ້ມາເທພື້ນໂຕນີ້ ແຕ່ວ່າຍອດໂຕເທິງໆພຸ້ນນັ້ນ ອັນນ່າ ຖ້າວ່າຈັ່ງໃດກໍຕ້ອງຖາມເບິ່ງທີມງານນຳກັນສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງ. ໃຜມີທີ່ວ່າມີສ່ວນຮ່ວມເນາະ ມີກໍມາຈົກ ແລ້ວກໍມາສົມທົບ ແລ້ວກໍຊື້ ອັນນ່າ ເປັນບານເນາະ ຫຼືວ່າຈັ່ງໃດກໍເປັນອຸປະກອນຫຍັງຕ່າງໆຫັ້ນແຫຼະພີ່ນ້ອງເນາະ. ຈັດຊຸດເທິງໃຫ້ມັນແລ້ວ ແລ້ວກໍຈັ່ງມາຕິດຕາມເບິ່ງນຳກັນ. ເອົາ ແລ້ວກໍເບິ່ງນຳກັນໄປຍາວໆ ພີ່ນ້ອງເອີຍເນາະ. ເອົາ ອັນນີ້ຊື້ມາຝາກຊ່າງພີ່ນ້ອງເອີຍເນາະ. ນະ ມີຍັງທັນໄດ້ເພີ່ມແລ້ວບໍ່ ຫຼືວ່າແນວໃດອັນນີ້ເນາະ? ໂອ້ ແຕ່ເຊົ້າແຕ່ເຊຍຢູ່ລະເພິ່ນກໍພີ່ນ້ອງ. ເອົາ ດຽວໃຫ້ທາງເຈົ້າຂອງເຮືອນກ່ອນ. ໂອ້ ຄືໃສ່ຊຸດແປກແທ້ມື້ນີ້. ໂດຍ ໂດຍ ເອົາ ໂອເຄເນາະພີ່ນ້ອງ. ມາເຮັດກໍໄດ້ ເນາະ. ຊຸດຫຍັງ ເສື້ອຫຍັງ ຄືບໍ່ເຄີຍເຫັນອັນນີ້ເນາະ. ໂດຍ ເອົາ ອັນນີ້ມານີ້ກ່ອນເນາະ. ໂອ້ ຊ່າງເຮົາມາແຕ່ເຊົ້າດີລໍນີ້ເນາະ. ແມ່ນ ເຊົ້າແຮງ ຕັ້ງແຕ່ 6 ໂມງພຸ້ນ. ແລ້ວທາງຂ້ອຍຫັ້ນຢູ່ເທິງຫັ້ນ ສູ້ກັບປວກ. ຫຶ? ສູ້ກັບປວກ. ປວກ? ໂດຍ. ປວກຢູ່ໃສນະ? ກິນຢູ່ຫັ້ນ. ເອົ້າ ເຮືອນບໍ່ທັນແລ້ວເລີຍມີປວກເລີຍ. ແມ່ນ ເລິກແຮງ. ໂອ້ ສະແດງວ່າມັນມາຕອນຕິດເສົາພຸ້ນຈັກນີ້ເນາະ. ບໍ່ຮູ້ຄືກັນ. ແມງໄມ້ບໍ່? ບໍ່ແມ່ນນະ ປວກ. ປວກ ເຂົາເພາະວ່າ ອໍ ແຕ່ວ່າອາຈານລາວບອກວ່າເປັນປວກ ປວກແດງ ເພາະວ່າເຮົາເຫັນຕາຍໂຕໜຶ່ງມື້ວານນີ້ເຮົາຄາເດ້. ແຕ່ບໍ່ຮູ້ຄືກັນຈັກໂຕອີ່ຫຍັງ. ກະຊິບໍ່ປານໃດດອກເນາະ. ໂດຍ. ເຮົາກໍຄ່ອຍຈິ້ມຄ່ອຍອັນນັ້ນອອກມາ ແລ້ວກໍ ແມ່ນ ມັນດຽວມັນຕົກລົງມາ ມັນກໍຊິບໍ່ຄ່ອຍມີດອກ. ໂດຍ. ແມ່ນບໍ່ ກຸນແຈໂທໂຈສັກນ້ຳມັນ. ອາເລົາ ຮະ ແນວໃດກໍ? ເພິ່ນບອກວ່າ ເຈົ້າເທນ້ຳມັນແລ້ວຈະອອກກັບໄຟ. ເທນ້ຳມັນໃສ່ແລ້ວຈູດເລີຍບໍ່? ຫຍຸ້ງອີກແລ້ວເນາະ. ໂດຍ. ເນາະ ເອົາອັນນີ້ ເອົາອັນນັ້ນມາຝາກທາງຊ່າງເນາະ ອັນນັ້ນພີ່ນ້ອງ ຊື້ມາແພັກໜຶ່ງເລີຍ. ໄປ ດຽວເລາະໄປເບິ່ງກ່ອນບາດນີ້ເນາະ. ຢູ່ໃນຂັ້ນຕອນປະກອບວົງກົບ. ຂຶ້ນໄປເທິງເລີຍບໍ່? ໂດຍ ຂຶ້ນໄປເທິງເບິ່ງກັນ. ຊ່ວງບ່າຍ ຊ່ວງອັນນີ້ກໍໜ້າຈະເຫັນໂຄງຮ່າງແລ້ວພີ່ນ້ອງເອີຍ ຕິດກົບ. ຍ້າຍມາທາງນີ້ແລ້ວເນາະ ບັນໄດ. ໂອ້ ໂອ້ ພໍ່ຊ່າງ ອຶບ ເອົາ ເພີ່ມນ້ຳເພີ່ມພະລັງເດີ. ເອົາລະ ພໍໄດ້ ອັນນີ້ ນ້ຳເຮົານີ້ໄດ້ໃສ່ເປັນຈັ່ງໃດ ເບິດແຫຼະ ຍັງໜ້ອຍດຽວ. ຄັນເບິດແລ້ວເຮົາໄປຊື້ອີກ ໃສ່ລົດຈັກກໍໄດ້ເນາະ. ໂດຍ ເອົາລົດຈັກໄປຊື້ອັນນັ້ນກໍໄດ້. ໂດຍ ເອົາລົດຈັກໄປຊື້ເອົາ ແລ້ວກໍມາໃສ່ເນາະ ມັນເບິດແລ້ວ. ໂດຍ ນ້ອງສັງເດ້ສະ ໄປໃສ? ໄປເສຍຫຍ້າຄືກັນ. ຄັນວ່ານັ້ນກໍໃຫ້ນ້ອງສັງກໍໄດ້ໄປຊື້. ໂດຍ ຂ້ອຍໄປເອງກໍໄດ້. ຢູ່ໃສ ຊື້ຢູ່ພຸ້ນບໍ່? ໂດຍ ເອົາລອງເບິ່ງເນາະ ຈັດແຈງຊ່ອຍກັນຫັ້ນແຫຼະເນາະ. ທາງຊ່າງເຮົາໄດ້ຫຍັງສະມາກິນຫໍ່? ບໍ່ຮູ້ຄືກັນ ເບິ່ງຕິບເຂົ້າຊ່າງມີແຕ່ເຂົ້າ. ໂອ້ ບໍ່ແມ່ນເນາະ ນຶກວ່າຫໍ່ກັບເຂົ້າແທ້ສາຍຢາງ. ໂອ້ຍ ນຶກວ່າຫໍ່ກັບເຂົ້າຢູ່ເນາະ ກິນນີ້ ຫໍ່ໄວ້ເທິງນີ້. ກິນໄກ່ ກິນໄກ່. ກິນໄກ່ນີ້ປັອບເຮັດໃຫ້. ເຂົ້າເຊົ້າກິນຮຽບຮ້ອຍແລ້ວເນາະ. ໂດຍ ໂອ້ ເອົາ ຕິດບານແລ້ວບາດນີ້. ໂອ້ ແລ້ວເດ້ມື້ນີ້ບານເນາະ ຕິດອັນນີ້ ບົງນີ້ ແລ້ວ ຢູ່ແລ້ວມື້ນີ້ເນາະ. ຕູ້ພຸ້ນນະ. ບໍ່ໄດ້ ບໍ່ເດ້ ເພິ່ນເອົາຕະຫຼົກນະ ເອົາມາເດ້ ຕິດບົງແລ້ວກໍເຂົ້າໄມ້ຝາເຊື້ອລາ. ເອົາກະຕຶບອັນນີ້ ໃສ່ໄຟຕ້ອງຖອນໄປທາງພຸ້ນກ່ອນ ໃສ່ໄຟມັນບໍ່ໄດ້ດອກ ໄຟມັນເຕັງ ໄມ້ຫຼາຍ ຂາດ. ເລື່ອຍນີ້ກໍເຂົ້າຄັກຢູ່ບໍ່? ເນາະ ພໍໄດ້ແກ້ໄຂເນາະ ຕັດເນາະ. ນີ້ພີ່ນ້ອງ ຈວດ ຈວດ ຈວດເນາະ. ອັນນີ້ຊື້ຢູ່ໃສພໍ່? ອອນລາຍ. ອໍ ສັ່ງໃນອອນລາຍບໍ່? ໂດຍ 180,000. ມັນກໍແຂງເລີຍເນາະ. ຫົກຊຸດເດ້. ໂອ້ ຄັກຢູ່ເດ້ພີ່ນ້ອງເອີຍ ພໍຊື້ໄວ້ຢູ່ນີ້. ເກົ້າກະນີ້ ເກົ້າ ເກົ້າກະນີ້ ເກົ້ານັ້ນເຈົ້າດອກເກົ້າ ເອົາລວກເກົ້ານະ. ບໍ່ ໜາວດັກໄໝ. ນີ້ໃຈ ບໍ່ເຮັດບໍ່ ບໍ່ນີ້ໃຈ ໜາວກະດັງ. ໃຊ້ປວກມາເບິ່ງຢູ່ຫາ ເປັນຈັ່ງໃດ? ມີແຕ່ເສົາດຽວນີ້ບໍ່ເນາະ? ແມ່ນ. ຂ້ອຍບໍ່ຮູ້ຄືກັນ ຂ້ອຍຄິດວ່າເປັນແບບ ເປັນມົດຊື່ໆ ແຕ່ບັດນີ້ລະ ມັນຕາຍໂຕໜຶ່ງລະ ມັນອອກມາລະ ທາງເບົາ ອາຈານລາວ ຂ້ອຍບອກວ່າ ອ້າວ ໂຕນີ້ມົດ ນີ້ເບິ່ງນີ້ມົດ ລະອາຈານລາວບອກ ບໍ່ແມ່ນມົດ ປວກ. ຄັນຊິເວົ້າກໍເປັນແມ່ປວກນະເນາະ. ປວກແດງ. ເອົາຫຍັງສາໃສ່ອັນນີ້ນະ ນ້ຳຫຍັງ? ນ້ຳ ຊື້ອັນນັ້ນນະ ຢາອັນນັ້ນ ຢາສີດມົດ ຢາສີດສະເປຫັ້ນກໍໄດ້ເນາະ. ແມ່ນ ສີດປຶບເຂົ້າໄປທາງກັນນັ້ນລະ. ອໍເນາະ ເປັນຮູເຂົ້າໄປເລີຍນີ້. ຮູປວກພີ່ນ້ອງເນາະ ຄັນຊິວ່າກັນ ມັນເປັນມາແຕ່ຕົ້ນພຸ້ນແຫຼະ. ແມ່ນ. ອັນນີ້ມັນກະຢູ່ໃນ ຄ້າງຢູ່ໃນນີ້ເລີຍ. ໂດຍ. ເນາະ ເອົາ ນີ້ລະ ເຮົາກໍເບິ່ງອີກວ່າມື້ອື່ນເພິ່ນຊິກິນອີກວ່າ ກິນເຮົາກໍເທ. ອ່ະ ເປັນວັນເຮັດງານເຮັດການເນາະ ຍິ້ມແຍ້ມແຈ່ມໃສ ສູ້ໆເນາະ ນຳກັນພີ່ນ້ອງ. ສອງຫົວຕະປູ. ໂອ້ ຊິກົບ ເພາະວ່າຊິກົບເນາະ. ໂອ້ ໂອເຄ ເຂົ້າໃຈແລ້ວຊະພີ່ນ້ອງເນາະ. ໂອ້ ສູດນີ້ນີ້ ສູດດັ້ງເດີມເລີຍເດ້ນີ້ ເຮັດວຽກແບບນີ້ນີ້ ເຄີຍເຫັນຢູ່ພີ່ນ້ອງ ຕອນເຄີຍຢູ່ໄທພຸ້ນນັ້ນ ຕອນບວດຮຽນນັ້ນ ເຫັນຊ່າງເພິ່ນມາເຮັດກຸຕິ ມາເຮັດກຸຕິ ແລ້ວເພິ່ນຕອກແບບນີ້ລະ ຕອກລົງ ເອົ້າ ເປັນຫຍັງຄືຕອກແນວນີ້? ຢູ່ບ້ານເຮົາເຮັດແລ້ວເລີຍນະ ແຕ່ວ່າມັນມີຂັ້ນຕອນແບບນີ້ ຕອກລົງແລ້ວກໍ ແລ້ວຈຶ່ງມາກົບທີຫຼັງເນາະ. ໂອ້ ເອົາ ອັນນີ້ສູດພີ່ນ້ອງເນາະ. ນ້ອງປັອບມາພີ້ກ່ອນກໍໄດ້ເນາະ. ມັນຂາວໂພດເນາະ. ເຈົ້ ພໍ່ເອົາໄວ້ນ້ຳນີ້ ພາກັນກິນໂລດໄດ້ ເພີ່ມໂລດ. ໂດຍ ໂດຍ ໂດຍ. ຈັດໂລດເດີ. ໂດຍ. ໂອ້ ມັນຍັງຕໍ່ໄຟມາແລ້ວບໍ່? ເຂົາຕໍ່ ຕໍ່ແລ້ວ. ມີໄຟບໍ່ນີ້? ມີ ມີ ເບິ່ງສຽບ ຫົວສຽບ. ໂອ້ ຊ່າງເຮັດແທ້ນີ້ ສຽບແລ້ວບໍ່ນີ້ນະ? ໂດຍ. ໂອ້ ປະໝາດດີໆ ອັນນີ້ເນາະ. ໂອ້ຍ ຫາປັກອັນນັ້ນມາໃສ່ ໝູນໃສ່ແດ່ນີ້ ສຽບປັກໃສ່ໄປຊີ້ເລີຍບໍ່? ເວົ້າກັນຜູ້ໃຫຍ່ໃຄຢູ່ເນາະ ຢ້ານເດັກນ້ອຍຫັ້ນແຫຼະ ແມ່ນ ຜູ້ເພິ່ນບໍ່ນີ້ນະ. ເພີ່ມ ເພີ່ມ ເອົາຕະຫຼອດ ເອົາຕະຫຼອດ ໃຫ້ເພິ່ນເອົາລະ. ອັນ ຢ້ານແກັດໄປທາ ຢ້ານສີດຳ ຈະມູກຄືດຳແທ້ບໍ່ຕິ? ເຂົາຈະວ່າເຮົາຄົນດຸ. ອໍ ຄັນວ່າຈະມູກດຳ ຫຼືວ່າຄົນຂະຫຍັນບໍ່? ແມ່ນ. ຖືກຫຍັງເນາະ? ເອົາ ຕອກໃສ່ນີ້ເນາະ ປະກອບ ປັນເອົາທັງເທິງທັງລຸ່ມ. ຢ້ານມັນສູງໂພດກັບບໍ່ ມັນດຳຢູ່. ໂດຍ. ຍ້ອນປູນມັນອຸນນະ. ອັນນັ້ນແຫຼະພີ່ນ້ອງ ຖາມທັງພໍ່ຊ່າງກ່ອນ ຄັນວ່າເງິນກະເບີກໄດ້ເດີ ຄັນວ່ານັ້ນ ບໍ່ ເງິນຄ່າຊ່າງຫັ້ນນະ ເບີກກໍໄດ້ຫັ້ນນະ ແລ້ວແຕ່ຊຸມເຈົ້າບອກເຮົາ. ມີວຽກຂັດຂອງຢູ່ຄືກັນ. ໂດຍ. ໂຊກັນຢູ່. ເພາະວ່າອັນເຮົາກໍຄຸຍກັບທາງອັນອ້າຍເພິ່ນແລ້ວ ຜູ້ທີ່ເພິ່ນຈ້າງນີ້ກໍເພິ່ນວ່າ ໂດຍ ເຮົາຄຸຍກັບອັນອ້າຍເພິ່ນແລ້ວ ເພິ່ນວ່າເຮົາຊິເພີ່ມໃຫ້ອີກລ້ານໜຶ່ງ ເປັນ 26 ລ້ານຫັ້ນນະ ທັງເບິດທັງມວນນະ. ໂດຍ ແລະ ບັດນີ້ກໍເລີຍ ເຫັນແລ້ວເຮົາຊິຖາມທ່ານວ່າມີຫຍັງຂັດຂ້ອງຈຳເປັນ ກໍເບີກແລ້ວເຮົາຊິມາມອບໃຫ້ນະ. ເບີກເທົ່າໃດກໍ ຂັດ ເອົາ ຄ່ານ້ຳມັນຄູ່ມື້ກໍຍັງບໍ່ມີ. ມັນເດີນທາງມາເຮັດວຽກນີ້ເນາະ. ໂອ້ ອັນນີ້ ຄ່ານ້ຳມັນກໍຖືກ. ບໍ່ຊຽງກໍລືມຖາມເລີຍພີ່ນ້ອງເອີຍ. ນ້ອງປັອບ ຍ່າງມາທາງນີ້ກໍໄດ້ ດີກໍໄດ້ ຢ່າວ່າມັນມືດ. ເອົາ ອັນນັ້ນຊະເນາະ ຄັນວ່ານັ້ນກໍແຈ້ງບອກເຮົາ ເຮົາຊິໄດ້ເບີກເທົ່າໃດກ່ອນ. ໂດຍ ໂດຍ. ເບີກເທົ່າໃດ ເອົາເທົ່າໃດ ເຕີ ເອົາປາຍບໍ່ ເອົາປາຍມັນບອກ ຫຼືວ່າອັນນັ້ນ ແລ້ວແຕ່ຊຸມເຈົ້າຫັ້ນລະ ຄຸຍກັນກ່ອນ. ເອົາເປັນຫົວຊະເນາະ ເອົາຫົວ 10 ຊະ. ເອົາຈັກ 10 ລ້ານເນາະ. ໂດຍ. 10 ລ້ານ ແລ້ວກໍເຫຼືອຢູ່ 16 ເນາະ. ໂດຍ ໂດຍ. ໂອເຄພີ່ນ້ອງເນາະ ກະຖາມໄດ້ພີ່ນ້ອງ ເພາະວ່າຈັ່ງຊີ້ແຫຼະ ໄປມາເພິ່ນໃນການເດີນທາງນ້ຳມັນເນາະ ບາງເທື່ອຄ່າຢູ່ຄ່າກິນໃນຄອບຄົວແດ່ ບາງເທື່ອກະມັນຂັດຂ້ອງ ຫຼືວ່າເຂົ້ານ້ຳ ຫຼືວ່າໃຊ້ຫຍັງຕ່າງໆໄດ້ໃນຄອບຄົວເນາະ ເຮົາກໍບໍ່ຮູ້ຄືກັນ. ໂດຍ ເຮົາກະເອົາເປັນວ່າ ອັນພໍ່ຊິພາກັນເບີກກ່ອນໜຶ່ງ ໄອ້ 10 ລ້ານກີບເນາະ. ໂດຍ. ໂດຍ. ຊັ້ນກໍດຽວຊ່ວງທ່ຽງ ຫຼືຊ່ວງແລງເຮົາຊິມາມອບໃຫ້ເດີ. ໂດຍ. ຊ່ວງ 3 ເຖິງ 4 ໂມງແລງຫັ້ນແຫຼະເນາະ. ໂດຍ ໂດຍ. ເອົາຕາມນັ້ນ ເລີກງານກ່ອນເນາະ. ໂດຍ ຊ່ວງປະ ປະມານຊິເລີກງານກໍໄດ້ເນາະ. ໂດຍ ປະມານຊິເຂົ້າມາ ບໍ່ຟ້າວເມືອເດີ. ໂດຍ ໂດຍ. ມື້ນີ້ກໍຊ່ວງທ່ຽງພີ່ນ້ອງເອີຍ ເຮົາກໍມີນັດໝາຍ ເພາະວ່າຊິຊື້ທີ່ດິນໃຫ້ແມ່ນ້ອງເອິງຢູ່ບ້ານສະແລວນີ້. ຕິດຕາມເບິ່ງນຳກັນເນາະ. ກໍຈົບຈາກຫັ້ນແລ້ວກໍໄປວຽກງານຫຼາຍໝ່ອງຫຼາຍບ່ອນ ແລ້ວຈັ່ງມາຈົບທ້າຍທັງນີ້ກໍໄດ້ ຕອນແລງເຮົາຊິເຂົ້າມາເດີ. ໂດຍ ເພາະວ່າເງິນກໍບໍ່ໄດ້ກົດມາພີ່ນ້ອງເອີຍ. ໂດຍ ເອົາ ຕາມນັ້ນແລ້ວພໍ່ເດີ. ໂດຍ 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 ເອົາ ນີ້ແຫຼະເນາະ. ດີແຕ່ວ່າມຸງເນາະ ພໍໄດ້ເຮັດວຽກມັນກໍງ່າຍ. ກະຕ່າຍເຍືອກລົງເນາະ ລົງໄວ້ເນາະ. ເປັນຂ້າງໃນເນາະ ປະຕູນີ້ເນາະ ເປັນຂ້າງໃນ ເປັນຂ້າງໃນບໍ່ນ້ອງປັອບ? ດຶງເຂົ້າໃນບໍ່? ເອົາ ປ່ຽນສູດໃໝ່ເນາະ ປ່ຽນສູດໃໝ່ແລ້ວ. ສ່ວນຫຼາຍນີ້ເຂົາເຈົ້າມີແຕ່ໜ້າຕ່າງນີ້ມີແຕ່ເປີດອອກແຕ່ນອກບໍ່? ເອົາເປີດເຂົ້າໃນບໍ່? ເອົາເປີດເຂົ້າໃນເນາະ. ໄປເວົ້າຫຍອກເຮັດອີຫຼອນງານງອກແລ້ວ ຫຍຸ້ງອີກແລ້ວ. ໜ້າຕ່າງນີ້ຖືວ່າມີທຸກມຸມເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕໃຫຍ່ 9 10 11 ນະ ຄັນຊິເວົ້າວົງຢືນຂ້າງໃນນີ້ ແຕ່ວ່າເປັນເຮືອນທີ່ເຕັມລະບົບ ແບບໂລ່ງໝົດເລີຍພີ່ນ້ອງເອີຍເນາະ. ໂອ້ ງາມເລີຍເຮືອນນີ້ພີ່ນ້ອງ ມີໜ້າຕ່າງຫຼາຍເນາະ. ໄປເບິ່ງເພິ່ນກ່ອນ ກຽນບໍ່? ໂອ້ໂທ້ ທັນໄດ້ຕອກຢູ່ ຍັງບໍ່ຕອກກະຕັດບໍ່ໄດ້ເຫັນ. ທັນໄດ້ຕອກແປ້ນຕະປູໃສ່ຢູ່ບໍ່? ອັນ ເອົາໄມ້ກວາດມາເບິ່ງຢູ່ຫັ້ນ ນ້ອງປັດເບິ່ງຊິຢູ່ ແຈກເນາະພີ່ນ້ອງເອີຍ. ໂອ້ ຄັບ ນີ້ພໍອັນນັ້ນກໍໄດ້. ເດີ ຂ້າງລ່າງພຸ້ນມີຄົນຢູ່ບໍ່? ບໍ່ມີ ບໍ່ມີດອກເນາະ. ໂດຍ ເປັນເຂົ້າຕາເດ້. ຢູ່ມຸມສູງບັດນີ້ເນາະ ມັນກໍອັນນີ້ແນ່ ໂອ້ ເໝາະແລ້ວເຮືອນລາວ. ຄັນບໍ່ມີຕົ້ນໄມ້ນີ້ແຮ່ງກະເຕັກ. ຢູ່ໂຊນລົງໄປນີ້ກໍຊິປະມານມີຢູ່ ໜຶ່ງ ສອງ ປະມານຫ້າຫົກຫຼັງເນາະ. ໂດຍ ກໍບໍ່ໄດ້ຫຼາຍປານໃດແຫຼະພີ່ນ້ອງ ຫຍັບລົງໄປທາງນີ້ ເພາະວ່າຍັງເປັນແບບ ສ່ວນຫຼາຍເຂົາເຈົ້າມີເລີນເນາະ ໂດຍ ບໍ່ໄດ້ເຮັດເຮືອນທີ່ ມີເລີນ ມີແບບອັນນີ້ແນ່ ພີ່ນ້ອງ ຫ່າງໆຫັ້ນນະ. ແມ່ນ ບໍ່ເຄີຍເຮັດເຮືອນແບບຕິດຫັ້ນນະ. ຄັນເຮືອນຕິດແນ່ນີ້ກໍ ຄັນວ່າເຮັດຮົ້ວເພີ່ມແນ່ ຍັງໜັກເດ້ບາດນີ້ເນາະ ໄອຮອດບໍ່ໄດ້ພຸ້ນແຫຼະ. ແມ່ນ. ມາແລ້ວ ສາຍນ້ອງກອບເດີ ຕາມນັ້ນເດີ ຕອນແລງອ້າຍຊິເຂົ້າມາເດີ. ຂອບໃຈເດີ ຂໍໃຫ້ເດີນທາງປອດໄພ ແລ້ວກໍສະບາຍດີທາງຜູ້ໃຫຍ່ໃຈດີ ແລ້ວກໍທາງ FC ເດີ. ຫັ້ນແຫຼະເນາະ ມາເບິ່ງນຳກັນພີ່ນ້ອງ ກຳລັງເລີ່ມ ກຳລັງດຸເດືອດ. ເດີ ມາຕອນເດີ ມາຕອນແລງມາເດີ ເຈີກັນ. ໄປພີ່ນ້ອງເອີຍເນາະ. ໂອ້ ມັນຄືສັ່ນແທ້ບາດນີ້. ໂອ້ ພີ່ນ້ອງເນາະ ສຽງກົບກະສະໜັ່ນຫວັ່ນໄຫວແດ່ຈັກໜ້ອຍເນາະ ເພາະວ່າຢູ່ໃນຊ່ວງກຳລັງ ກົບກຳລັງຊອຍພີ່ນ້ອງເອີຍເນາະ. ມີແຕ່ວ່າຫັ້ນແຫຼະພີ່ນ້ອງເນາະ ທາງບໍ່ຊຽງກະຖາມພີ່ນ້ອງເນາະ ເພາະວ່າເຮົາ ຄັນຊິເວົ້າກະເຮົາເປັນຜູ້ຮັບຜິດຊອບ ແລ້ວກະຕັ້ງເທື່ອກະຄ່າສ້າງນີ້ແຫຼະພີ່ນ້ອງເນາະ ເພາະວ່າບາງເທື່ອບາງທີເພິ່ນກໍຢາກຖາມເຮົາຢູ່ໄດ໋ພີ່ນ້ອງ ແຕ່ວ່າຢ້ານວ່າເພິ່ນບໍ່ກ້າເນາະ ເພາະສະນັ້ນເຮົາສະເໜີຖາມເນາະ ເພື່ອຄວາມນຳກັນນັ້ນແຫຼະພີ່ນ້ອງເອີຍ ເພາະວ່າໜຶ່ງມາການເດີນທາງ ຄ່າກິນຄ່າຢູ່ເນາະ ອັນນີ້ເຮົາກໍບໍ່ຮູ້ທາງຄອບຄົວເນາະພີ່ນ້ອງເອີຍ ກໍເລີຍຖາມໃຫ້ມື້ນີ້ທາງເພິ່ນກໍຢາກເບີກເງິນເນາະ ຈຳນວນ 10 ລ້ານກີບ ມີແຕ່ວ່າຊ່ວງແລງໆເນາະ ຫຼືວ່າປະມານ 3-4 ໂມງພຸ້ນແຫຼະພີ່ນ້ອງ ຊ່ວງເວລາເລີກເນາະ ບໍ່ຊຽງຊິເຂົ້າມາ ແລ້ວກໍມາມອບໃຫ້ທາງຊ່າງເນາະພີ່ນ້ອງເນາະ. ໄປເນາະ ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ພົບເຈີກັນຢູ່ເຂດຂອງທາງແມ່ນ້ອງເອິງບາດນີ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີນຳກັນເບິດສູ່ຜູ້ສູ່ຄົນເນາະ.